ສະບາຍດີທຸກຄົນ ມາມື້ນີ້ມາກິນໝີ່ເຫຼືອງແຊບໆນຳໃບສີອີກແລ້ວ ພ້ອມກັບຜັກຈຸກໆເນາະທຸກຄົນ. ມື້ນີ້ແມ່ນໃບສີເລີກຮຽນ ແລະໃບສີກໍຫິວເຂົ້າອີກແລ້ວທຸກຄົນເອີຍ ເພາະວ່າໄປໂຮງຮຽນມື້ນີ້ຫັ້ນນະ ບໍ່ໄດ້ກິນເຂົ້າໝົດມື້. ຄັນວ່າຢາກກິນຮ້ານອາຫານຢູ່ໂຮງຮຽນຫັ້ນ ກໍຄົນຫັ້ນລຽນແຖວກັນຢູ່ທຸກຄົນເອີຍ ຕໍ່ຄິວຍາວຢຽດ ເພາະວ່າຮ້ານອາຫານຢູ່ໂຮງຮຽນໃບສີຫັ້ນນະທຸກຄົນ ມັນມີແຕ່ຮ້ານດຽວຫັ້ນນະ ຄົນກໍຫຼາຍໆເນາະ ເພື່ອເຂົ້າອອກໝົດ ອາຫານກໍໝົດພໍດີ. ໃບສີກໍເລີຍບໍ່ໄດ້ກິນ ຈ້ອຍໃບສີຊື້ຂະໜົມໄປກິນຖົງໜຶ່ງ ແຕ່ວ່າກິນຂະໜົມຖົງໜຶ່ງເນາະທຸກຄົນ ມັນກໍຫິວເຂົ້າແລ້ວ ເພາະວ່າເຮົາບໍ່ໄດ້ກິນເຂົ້າເຊົ້າຮອດເຂົ້າແລງເລີຍເດ້. ແຕ່ວ່າມື້ນີ້ຫັ້ນຮຽນແລັບກໍຢືນໝົດມື້ອີກ ເຈັບໝົດແຂ້ງ ອາຈານອະທິບາຍຫຍັງກໍບໍ່ເຂົ້າໃຈເລີຍທຸກຄົນເອີຍ ເພາະວ່າເຮົາຫິວເຂົ້າເນາະ ເຮົາຄິດຫຍັງບໍ່ອອກ. ໃບສີນີ້ກໍງົງນຳຕົວເອງທຸກຄົນເອີຍ ເພາະວ່າມາຮຽນນີ້ກໍຈົ່ມວ່າເມື່ອຍໆ ຄຳວ່ານອນຢູ່ໝົດມື້ກໍເມື່ອຍເມື່ອຍ ແລະທຳໄມຢູ່ແຕ່ບ້ານຫັ້ນນະ ກໍວ່າຄິດຢາກມາຮຽນ ວ່າມາຮຽນແພດຮຽນໝໍນີ້ຄືຊິມີຄວາມຮູ້ເນາະທຸກຄົນ ຈົບໄປຄືຊິມີອາຊີບທີ່ດີ ມີອະນາຄົດກວ້າງໄກ ສາມາດປົວຄົນອື່ນໄດ້ວ່າຊັ້ນ. ຄວາມຄິດແຕ່ກີ້ ບັດມາຮຽນກໍມັນຄືຄິດບໍ່ຄືເກົ່າເນາະທຸກຄົນ. ແຕ່ໃບສີບໍ່ໄດ້ຢາກອອກໂຮງຮຽນເດີທຸກຄົນ ໃບສີແຄ່ງົງນຳຕົວເອງວ່າໃບສີຕ້ອງການອີ່ຫຍັງກັນແນ່. ຕອນບໍ່ໄດ້ມາຮຽນກໍຢາກມາຮຽນເອົາແທ້ເອົາວ່າ ຕອນເສັງບໍ່ຕິດເທື່ອທີໜຶ່ງນີ້ ປາໂທ້ ຈົນນ້ຳຕາຍ້ອຍພຸ້ນແຫຼະທຸກຄົນເອີຍ ຄວາມຢາກມາຮຽນ. ບັດໄດ້ມາຮຽນແລ້ວກໍສົມໃຈຢູ່ ແຕ່ພໍມາຮຽນດົນໄປດົນໄປແລ້ວ ເລີ່ມງົງລະວ່າຢາກເຮັດຫຍັງກັນແນ່ ສັບສົນໃນຊີວິດເນາະທຸກຄົນ. ໂອ້ຍ ກໍບໍ່ເປັນຫຍັງເນາະທຸກຄົນເນາະ ສັບສົນແຕ່ຕອນໃບສີຫິວເຂົ້າຫັ້ນແຫຼະ. ແຕ່ພໍໃບສີກິນອີ່ມຈັ່ງຊີ້ແລ້ວ ໃບສີກໍຄິດອອກແລ້ວ ໃບສີຢາກເຮັດຫຍັງຕໍ່ໃນຊີວິດ. ແຕ່ວ່າຊ່ວງນີ້ກໍວຽກບ້ານຫຼາຍເນາະທຸກຄົນ ກໍຄິດບາງມື້ກໍຄິດເມື່ອຍໆ ຕ້ອງການຫຍັງກັນແນ່ເນາະຊີວິດນີ້. ແຕ່ວ່າມາຄິດເບິ່ງອີກເທື່ອນະທຸກຄົນ ໃບສີກໍວ່າ ໂອ້ຍ ຕົວເອງໂຊກດີແລ້ວທີ່ໄດ້ຮຽນເນາະທຸກຄົນ ຈັ່ງໄດ້ຮູ້ຫຍັງຫຼາຍໆຢ່າງຫັ້ນນະ ດີປານໃດແລ້ວ. ເພື່ອເສັງຕິດນີ້ບໍ່ແມ່ນເລື່ອງງ່າຍເນາະທຸກຄົນ. ເວົ້າຫຼາຍຢາຍຫ່າງ ມາ ຊິມາບອກລາຄາໝີ່ເດີທຸກຄົນ. ນີ້ແມ່ນ 35,000 ກີບເດີ ໃບສີຊື້ນີ້. ທຸກຄົນວ່າພໍກິນບໍ່? ໃບສີວ່າພໍກິນຢູ່ແຫຼະທຸກຄົນ ເພາະເພິ່ນໃຫ້ຫຼາຍໆ. ທຳອິດແມ່ນໃບສີສັ່ງນີ້ ສັ່ງອັນໝີ່ໄກ່ທຸກຄົນ ແຕ່ວ່າເພິ່ນເອົາໝີ່ໝູກອບມາໃຫ້ ກໍຈຳເປັນກິນລະ ເພາະວ່າຫິວເຂົ້າແຮງ ກັບບໍ່ຢາກໃຫ້ເພິ່ນປ່ຽນໜຶ່ງນະ. ຄັນເພິ່ນປ່ຽນໜຶ່ງກໍມັນຊິເສຍໄປອີກຖ້ວຍໜຶ່ງເນາະທຸກຄົນ. ໃບສີກໍເລີຍກິນເລີຍຊະ ບໍ່ປາກຫຼາຍ ເພາະວ່ານ້ຳກໍເພິ່ນໃຫ້ຟຣີແລ້ວເດ້ທຸກຄົນ. ກິນອີ່ມແລ້ວກິນນ້ຳເຢັນໆລົງໄປ ໂອ້ຍ ໃຈກໍເຢັນສະຫງົບແລ້ວທຸກຄົນເອີຍ. ບັດນີ້ບໍ່ຄິດຫຍັງຫຼາຍແລ້ວ ຢາກໄປຮຽນຕໍ່ແລ້ວບັດນີ້ ໂອ້ຍ.